ກຳລັງກໍ່ບໍ່? ແມ່ນ. ລຽບຮ້ອຍແລ້ວພີ່ນ້ອງ ທາງໃນກໍໄດ້ ນີ້ລຽບຮ້ອຍນະ ນີ້ເທເບິດແລ້ວ ເຮັດເອງ ຢາກໄດ້ເດ້. ສະຕິງໄປໃສ່ບັດນີ້ ປັບ ໃສ່ເຫຼັກຕະປູ ງຽບ. ນີ້ ມັນຊິໄປຍາກຢູ່ໃສຫວາ? ແມ່ເປັນຢູ່ຝັ່ງໄທ ທີ່ສົງສານເມດຕາ ນ້ອງດື່ມໂດຍມາຕະຫຼອດ ແຕ່ຕົ້ນຈົນຈົບ. ຂໍໃຫ້ແມ່ພິມຢູ່ເຢັນເປັນສຸກ ສຸກກາຍສຸກໃຈ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານ ໃຫ້ເຮັງໃຫ້ປັງ ເຮັດວຽກການງານອັນໃດກໍຂໍໃຫ້ປະສົບຜົນສຳເລັດ ໃຫ້ອາຍຸໝັ້ນຂວັນຍືນ ນອນກໍໄດ້ເງິນໝື່ນ ຕື່ນກໍໄດ້ເງິນແສນ ໄປທີ່ໃດກໍຂໍໃຫ້ໄປຮອດຈອດເຖິງ ໃຫ້ມີຄົນຮັກຄົນຫອມ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີແມ່ ສາທຸ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ທັງໃນລາວ ແລະ ກໍຕ່າງປະເທດເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ສືບຕໍ່ພາລະກິດຫ້ອງນ້ຳຄືເກົ່າພີ່ນ້ອງເນາະ ເພາະວ່າເຮົາກໍໄດ້ຊື້ອຸປະກອນແລ້ວພີ່ນ້ອງເນາະ ປະຕູໃຫ້ນ້ອງເດີມພີ່ນ້ອງເນາະ ຊິໃຫ້ພໍ່ແມ່ພີ່ນ້ອງໄປເບິ່ງໄປຊົມນຳກັນເລີຍເນາະ ໄປ. ສະບາຍດີເດີອ້າຍເດີ. ສະບາຍດີ. ເນາະ ມີມາລະຍາດຂຶ້ນນະເດ້ ບໍ່ທຳມະດາໃດ. ຈັກມື້ລະຫ້ອງນ້ຳເຮົາ? ແປດເທື່ອຢູ່. ຮະ? 8 ມື້ອະຢູ່. ແມ່ນ. ຈັກວັນນະ? 8 ວັນນະ. ແມ່ນ. 8 ວັນນະພີ່ນ້ອງ ເພາະວ່າສານຳບ່າວເຈັບພີ່ນ້ອງເນາະ ບໍ່ແມ່ນສານຳຊ່າງເນາະ ຊື້ສາພີ່ນ້ອງເນາະ. ສະບາຍດີເດີ. ສະບາຍດີເດີອ້າຍເຈັບ ສະບາຍດີເດີພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນທຸກທ່ານ ສະບາຍດີ ສະບາຍດີ FC ຝັ່ງໄທ ຝັ່ງລາວ ຢູ່ຕ່າງປະເທດ ຫຼືຢູ່ໃນບ້ານກໍສະບາຍດີເບິດສູ່ຄູ່ສູ່ຄົນເດີ ສະບາຍດີ. ເມື່ອຍບໍ່? ບໍ່. ຮູ້ສຶກວ່າເມື່ອຍນະມື້ນີ້ນະ ບ່າວເຈັບກໍເມື່ອຍ ເມື່ອຍພີ່ນ້ອງນະ. ເດ້ພີ່ນ້ອງ ສະບາຍດີເດີອ້າຍເດີ. ກຳລັງກໍ່ບໍ່? ແມ່ນ. ລຽບຮ້ອຍແລ້ວພີ່ນ້ອງ ທາງໃນກໍໄດ້ ນີ້ລຽບຮ້ອຍນະ ນີ້ເທເບິດແລ້ວ ນີ້ໃຫຍ່ຂຶ້ນ ຮູ້ສຶກວ່າໃຫຍ່ ບັດເທແລ້ວພີ່ນ້ອງ. ຈັກໜ້ອຍກໍແປງຕົວນີ້ອີກໃຫ້ງາມພີ່ນ້ອງ. ປະມານນີ້ພີ່ນ້ອງ ຫ້ອງນ້ຳ ເປົ້າ ເຂົ້າໄປນອນໄດ້ພີ່ນ້ອງເນາະ. ນີ້ ທາງນີ້ກໍຕິດແລ້ວພີ່ນ້ອງເນາະ ຕິດລຽບຮ້ອຍ ແຕ່ວ່າປະຕູບໍ່ທັນຕິດ ເພາະວ່າຕົວນີ້ບໍ່ທັນແໜ້ນພີ່ນ້ອງ. ແຕ່ວ່າກໍ່ເບິ່ງນີ້ກ່ອນພີ່ນ້ອງເນາະ. ຄັກໆໆ ຈົບເຈືອແລ້ວພີ່ນ້ອງ. ແລ້ວໂພດບໍ່? ແລ້ວທີ່ໃດກູເສີມເນາະ ທຳໄມກູເສີມມາແລ້ວເຂົາ. ໜ້າຈະພໍດີ. ໄມ້ໃຫຍ່ຮູ ໂຕດິນບັກ. ເມື່ອຍແລ້ວພີ່ນ້ອງເນາະ ເທລຽບຮ້ອຍ ດ້ານໃນຫຍັງລຽບຮ້ອຍເບິດພີ່ນ້ອງເນາະ ແລ້ວກໍຕິດລຽບຮ້ອຍນີ້. ຊ່ອຍກັນ. ພາບບັນຍາຍເອົາພີ່ນ້ອງເນາະ. ຮູ້ສຶກວ່າເມື່ອຍນະມື້ນີ້ນະ ກິນກະທິງແດງນະ ກໍມັນເມື່ອຍ ວ່າຊິບໍ່ກິນແລ້ວພີ່ນ້ອງ ກິນກະທິງແດງຮູ້ສຶກວ່າເມື່ອຍ. ມື້ອື່ນນີ້ກຽມນັ້ນແຫຼະ ເຂົ້າໄດ້ ແຕ່ວ່າເຮົາຊິໂບກທາງນອກກ່ອນພີ່ນ້ອງນະ ຊິຊື້ເພີ່ມອີກ ຊື້ເພີ່ມອີກສອງສອບພີ່ນ້ອງເນາະ ຊິແຈ້ງໃຫ້ແມ່ລິນຮູ້ກ່ອນພີ່ນ້ອງ. ສ່ວນໂຕນີ້ນີ້ ປະຕູກັບວົງກົບນີ້ ແມ່ລິນຈັດການລຽບຮ້ອຍພີ່ນ້ອງເນາະ ເຂົາເກັບຊື້ໃຫ້ລຽບຮ້ອຍພີ່ນ້ອງເນາະ ກັບລັອກທຸກຢ່າງ ແມ່ພິມຈັດການເບິດພີ່ນ້ອງເນາະ. ກະມື້ອື່ນອິດບລັອກຕໍ່ ແມ່ລິນຈອງແລ້ວວ່າຊິ ບໍ່ແມ່ນອິດບລັອກ ປູນພີ່ນ້ອງເນາະ ແມ່ລິນຈອງແລ້ວວ່າຊິຈັດການເອງພີ່ນ້ອງເນາະ. ອັນນີ້ກໍຍາດກັນເດ້ ປະຕູກັບວົງກົບນີ້ ແມ່ລິນກັບແມ່ພິມເພິ່ນ ແມ່ພິມຂໍກ່ອນພີ່ນ້ອງເນາະ ຢາກຊ່ວຍເຫຼືອນ້ອງເດີມ. ໂອ້ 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 ເຮັດເອງ ຢາກໄດ້ເດ້ ສົມກັບຢາກໄດ້. ນ້ອງເດັ່ນໄປໃສມື້ນີ້? ໄປໄຖນາ. ໄຖນາອີກແລ້ວ? ໂດຍ ມື້ອື່ນເຂົາດຳນາ. ມື້ອື່ນດຳນາ? ໂດຍ. ນ້ອງກໍຊິໄປບໍ່? ຄັນເຂົາບອກໃຫ້ໄປ ໄປ. ບໍ່ໄປກໍໄດ້ ຍັງຄາວຽກຄາງານຄືກັນ. ໂອ້ ແປງຊົງຜົມເລີຍເນາະ ອ້າຍຄົນຫຼໍ່ນີ້ກໍໄດ້. ຮູ້ແລ້ວນະວ່າເມື່ອຍ ນີ້ບໍ່ໄດ້ພັກ ເທ ແລ້ວກໍມາຕິດອັນນີ້ກໍເຮັດຕໍ່ ເພາະວ່າເຮົາຢາກ ບໍ່ເຈັບກໍຊິກັບກ່ອນພີ່ນ້ອງນະ ຖ່າຍຄລິບໜ້ອຍໜຶ່ງແລ້ວກໍຊິກັບແລ້ວ. ຢ່ອງເອລິນບັກ ຢ່ອງ. ຄົນໄປຄົນມາເດີ ທ່ຽງໆເດີ ງາມເດ້ ງາມບໍ່ໄດ້ເດ້. ບໍ່ຮູ້ວ່າຊິຕິດກະໂຫຼຫຼືບໍ່ພີ່ນ້ອງເນາະ ຖ້າບໍ່ຕິດກໍບໍ່ສົມຊິເປັນຫຍັງດອກ ງາມແລ້ວປັບ. ໜັກບໍ່? ບໍ່ ບໍ່ໜັກ. ລົງທາງນັ້ນນະນ້ອງເດີມ. ເອີ ນີ້ກໍຖອຍດູກ່ອນ. ນ້ອງເດີມ. ຍັງກ້ອນໜຶ່ງ ອິດບລັອກຍັງບໍ່ພໍນີ້ ຕາມເບິ່ງ. ພໍ ຍັງຢູ່ນີ້ ຍັງບໍ່? ຍັງ. ໜ້າຈະພໍແລ້ວ ເພາະວ່າຢູ່ຫັ້ນກໍຍັງພີ່ນ້ອງ. ເດີ ສູ້ເດີ. ໂອ້ ພໍດີຄັກເລີຍ ໂທ້. ບໍ່ເຈັບກໍເລີຍບໍ່ຊ່ອຍພີ່ນ້ອງເນາະ. ພັກກ່ອນນ້ອງເດີ ນັ່ງພັກກ່ອນ. ເບິດແລ້ວ ເບິດແລ້ວ. ໜຶ່ງ ສອງ ສາມ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫ້າ ຍັງຫ້າ. ເຕັມ ປັດເຖາະ ສວຍສົດງົດງາມ. ໂອ້. ຈະໃສ່ຕະປູປະ? ຕະປູໃຫຍ່ ເອົາ ໃສ່ປູນກ່ອນ ໃສ່ປູນທາງລຸ່ມກ່ອນໜ້ອຍໜຶ່ງ. ຊິຕີງໄປໃສ່ບາດນີ້ ປັບ ໃສ່ເຫຼັກຕະປູ ງຽບ. ມື້ອື່ນຕິດປະຕູເນາະ. ແມ່ນ. ມື້ອື່ນຕິດ ມື້ນີ້ຢ້ານມັນບໍ່ທັນແໜ້ນພີ່ນ້ອງ ບໍ່ທັນແໜ້ນປານໃດ. ມັນຊິກໍ່ຂຶ້ນກໍຢ້ານມັນຂວ້ຳໄປ ມັນຕີ ພໍແລ້ວບໍ່ສ່ຳນີ້? ແມ່ນ ພັກຜ່ອນກ່ອນ ຈະນຳໄປແຕ່ງນິດໜຶ່ງ. ແມ່ນ ເພາະວ່າຕອນນີ້ບໍ່ທັນແໜ້ນນະ ມັນຊິຫຼຸດພີ່ນ້ອງນະ. ຫາກະເທໃໝ່ໆ ບໍ່ຮູ້ວ່າເຮົາຊິອັນຕະກະໂລຫຼືບໍ່ພີ່ນ້ອງນະ. ຮູ້ສຶກວ່າໃຫຍ່ເດ້ ບັດອັນນັ້ນແລ້ວເນາະ. ແມ່ນ ມື້ວານຮູ້ສຶກວ່ານ້ອຍ ຮູ້ສຶກວ່າໃຫຍ່. ນີ້ ໂຕນີ້ມີນອກຊານນີ້ພີ່ນ້ອງ ຊິເທຄືເກົ່າ. ເບິ່ງນີ້ກະ ນີ້ໆ ໂຕນີ້ ອັນນີ້ກໍແບບປູດິນບລັອກນີ້ ເທ ເທນີ້. ທາງນີ້ບາງທີຊິໃສ່ຕິດກະຈົກກໍມີ ກະຈົກນ້ອຍ ສະບາຍ ສວຍໜ້າ. ແຕ່ວ່າບໍ່ໄດ້ດອກ ສົງໄສໄດ້ຕິດນະພີ່ນ້ອງ. ງາມບໍ່ນ້ອງເດີມ? ງາມ ສຸດຍອດ. ເວົ້າຈາກໃຈແລ້ວນະ ງາມບໍ່? ງາມ. ງາມແທ້. ງາມແທ້. ສະແດງວ່າບັດອ້າຍຊ່າງເມືອຈົ່ມເນາະ ວ່າບໍ່ງາມນີ້ງາມນັ້ນ. ບໍ່ໄດ້ຈົ່ມ. ໃຈເຢັນ ຊ່າງກໍໄດ້ ໃຈເຢັນຂະໜາດ. ຕອນນີ້ນີ້ຍັງຊິປັບຢູ່ ໃນທາງນີ້ ປັບຢູ່ ແຕ່ນີ້ໃຫ້ມັນພຽງຂຶ້ນກວ່າເກົ່າ. ປັບກ່ອນພີ່ນ້ອງ ແຕ່ວ່າບໍ່ທັນແຫ້ງ ທີ່ກໍຊິປະສົມປູນນັ້ນລະພີ່ນ້ອງ ປະສົມປູນນະ ເອົາມາອັນນັ້ນໃສ່ໃຫ້ມັນງາມ. ລະອຽດ ລະອຽດ ລະອຽດກິບ ຫາຍເບິດ ບໍ່ເຈັບເຮັດ. ເຫັນໝູກໍຮູ້ສຶກວ່າງ່າຍພີ່ນ້ອງ. ລະອຽດຂະໜາດ ຢາກເຮັດມັນໄວມັນກໍໄວ ຂໍເຮັດ. ຍັງໄດ້ບໍ່ ຫຼືວ່າພັກກ່ອນ? ຢ້ານມັນຊິລຸຕົວລຸ່ມຫັ້ນນະ. ພັກກ່ອນ ພັກກ່ອນ. ພັກກ່ອນບໍ່? ແມ່ນ. ເຫຼັກ ໃສ່ເຫຼັກຕະປູອີກ. ມັນຊິແລ່ນໜີໄປໃສ ປະຕູນີ້ກໍໄດ້. ພັກຜ່ອນກ່ອນ. ພັກຜ່ອນກ່ອນບໍ່? ແມ່ນ. ຄືບລັອກມັນອົບນ້ຳຫຼາຍ. ໂດຍ ໂດຍ ມ້ຽນອັນນີ້ກ່ອນ ຊິໄຫຼເບິດລະ ເສຍດາຍ. ໂອ້ ມັນຊິໄປຍາກຢູ່ໃສນີ້ ມັນຊິໄປຍາກຢູ່ໃສນີ້ນະ ນີ້ ນີ້ ມັນຊິໄປຍາກຢູ່ໃສຫວາ? ມັນຊິໄປຍາກຢູ່ໃສນີ້? ເຈັບສ້າງຄືກັນນີ້ ມັນຊິໄປຍາກຢູ່ໃສນີ້? ນີ້ ຄັນເຮົາບໍ່ເຮັດ ເຮົາກໍຊິບໍ່ຮູ້ເລີຍ ມືອາຊີບໂລດເດ້ນີ້ ບໍ່ຮູ້ວ່າແຕ່ກ່ອນນີ້ ເຂົາເກັບນີ້ ເຄີຍໄປເບິ່ງເຂົາເຮັດ ແຕ່ບໍ່ເຄີຍເຮັດດອກ ນີ້ ຊິໄປຍາກອີ່ຫຍັງນີ້ ຄັກວ່າ ຊອຍທາງຫຼັງ ນີ້ ມັນຊິໄປຍາກອີ່ຫຍັງ ນີ້ ນີ້ ເອົາ ໄປ ນີ້ ບໍ່ຍາກ ວ່າເຈັບເຮັດ ນີ້ພີ່ນ້ອງ ນີ້ ລໍຖ້າມັນແຂງ ປາດໆ ໜ້ອຍໜຶ່ງນີ້ ລະໄວ້ ບໍ່ເຈັບເຮັດ ບໍ່ຍາກ ແລ້ວກໍບໍ່ງ່າຍ ນີ້ເນາະ. ແລ້ວໂພດ ບ່າວເຈັບຈັດໃຫ້ ແລ້ວກໍເຮັດ. ຊ່າງອາສາສະໝັກ. ບໍ່ວ່າກັນເດີພີ່ນ້ອງເດີ ຢາກດ່າກໍດ່າເດີພີ່ນ້ອງ ເຮົາຢາກເປັນ. ມັນແລ້ວໂພດ ນີ້ກໍໄດ້. ຂອງເດີມ ໄປຊື້ໝີ່ພີ່ນ້ອງເນາະ ຊື້ມາມ່າກິນ ບໍ່ມີຄົນໃຫ້ກຳລັງໃຈບັດນີ້. ບໍ່ແມ່ນເດ້ ແບບນີ້ບໍ່ແມ່ນລະ ບໍ່ແມ່ນລະ ນີ້ ມັນແລ້ວໂພດນະ ແລ້ວໂພດ. ໂອ້ ແລ້ວໂພດພີ່ນ້ອງ. ແປັບ ແປັບ ໄປ. ແປັບ ໄປ. ໂອ້ ອອກເບິດລະ ມັນແລ້ວ ນີ້ ແລ້ວພີ່ນ້ອງ. ເອົາປູນໃສ່ໜ້ອຍໜຶ່ງ ພໍດີ. ປັບ ໄປ ໄປພີ່ນ້ອງ ໄປ. ນ້ອງເດີມ ນ້ອງເດີມ ມາແລ້ວບໍ່? ມາເບິ່ງຕອນອ້າຍເຮັດເນາະ ເຫັນແຕ່ຕອນອ້າຍກິນ ມາເບິ່ງຕອນອ້າຍເຮັດ ນ້ອງເດີມ. ໂອ້ ໂທດເດີ. ໂອ້ ມີຫີນ. ນີ້ ແບບນີ້ນະ. ແລ້ວເກີນ. ໂອ້ ແລ້ວໂພດພີ່ນ້ອງ. ງ່າຍບໍ່? ມາສ້າງງ່າຍບໍ່? ງ່າຍເດ້ ເຈົ້າເປັນມືກອງ. ຄັນບໍ່ແລ້ວນີ້ ໂອ້ຍ ບໍ່ເຈັບເຮັດນີ້ ງ່າຍເບິດເນາະ. ມາເດີ ທາງນີ້ເດີ. ແລ້ວໄປເບິດ. ເວົ້າຈັກມື້ນະ ເວົ້າວ່າມັນງາມບໍ່? ເນັ້ນງາມ ບໍ່ໄດ້ເນັ້ນແລ້ວໄວພີ່ນ້ອງ. ຢຸດກ່ອນ ຢຸດກ່ອນ ຖ້າມັນແຫ້ງກ່ອນເນາະ ພໍ່ແມ່ພີ່ນ້ອງເນາະ. ງ່າຍເບິດ ບໍ່ເຈັບເຮັດ ເຂົາດຽວ ແປກ ແປກ ແປກ. ນີ້ນ້ອງເດີມ ຄັກບໍ່ ອ້າຍເຮັດ ຄາວດຽວ ມັນແລ້ວຊື່ໆ ບໍ່ເຊື່ອເບິ່ງ. ສະບາຍດີເດີອ້າຍເຈັບ. ສະບາຍດີເດີພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນທຸກທ່ານ ສະບາຍດີ. ສະບາຍດີ FC ທັງໄທ ທັງລາວ ຢູ່ຕ່າງປະເທດ ຫຼືຢູ່ໃນບ້ານ ກໍສະບາຍດີເບິດສູ່ຄູ່ສູ່ຄົນເດີ ສະບາຍດີ. ໂດຍ ລ້າງຖ້ວຍ. ໂດຍ. ນີ້ເບິ່ງວ່າອ້າຍເຮັດຄາວດຽວ ເປີະ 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 ເສຍດາຍມັນແລ້ວຊື່ໆ ຫັ້ນໆ ເສຍເບິດສ້າງໃໝ່. ເຫັນສູດບ່າວເຈັບເຮັດງ່າຍເບິດ ຈັກໃຜຮຽນນຳໃຜເລີຍພີ່ນ້ອງ. ຢ່າງບໍ່ລືມປະສາບຂ້ອຍ ເຮົາໃຫ້ມັນແລ້ວມັນກໍໄດ້ ແລ້ວໄດ້ ນະ ຢ່າລະພີ່ນ້ອງ ໄປ ເອີຍ ຊິໄດ້ຂໍໂຕເດີນທາງແລ້ວບາດ. ມາ ມ້ຽນປະຕູກ່ອນພີ່ນ້ອງເນາະ ໃສ່ລັອກລຽບຮ້ອຍ ມ້ຽນປະຕູ ປະນີ້ເດ້ ກາງຄືນນີ້ ຫຼືວ່າໄວ້ເທິງເຮືອນບໍ່? ເທິງກໍໄດ້ ໄປເທິງເຮືອນ ເອົາໄວ້ຢູ່ເທິງພີ່ນ້ອງເນາະ. ເບິ່ງ ອັນນີ້ຂຶ້ນກ່ອນ ເອົາບຸດ ບຸດ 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 ວົງກົບລຽບຮ້ອຍແລ້ວພີ່ນ້ອງ ໃສ່ລຽບຮ້ອຍ. ເສຍມ້ຽນຢູ່ເທິງ ເອົາໄວ້ ເອົາໄວ້ຢູ່ເທິງ ເອົາໄວ້ຢູ່ນີ້ແຫຼະ ສະອາດສະອ້າງນະ ເຮືອນຊານເນາະ ບໍ່ມີບ່ອນເປື້ອນ ເອົາໄວ້ ໂອເຄ ເດີ ຊິບອກເດີ ນ້ອງເດີ ມາຢືນຢູ່ນີ້ ນີ້ກະເປັນຂອງແມ່ພິມພີ່ນ້ອງເນາະ ເພິ່ນຊື້ ຝາກເງິນນຳບ່າວເຈັບພີ່ນ້ອງເນາະ ໃຫ້ໄປຊື້ວົງກົບກັບບານປະຕູ ແລ້ວກະລັອກ ແລ້ວກະບານພັບ ທຸກຢ່າງພີ່ນ້ອງເນາະ. ສຳລັບມື້ນີ້ ແມ່ພິມໄດ້ຈ່າຍ 970,000 ກີບເນາະພີ່ນ້ອງເນາະ ເພື່ອຊື້ວົງກົບກັບບານປະຕູພີ່ນ້ອງເນາະ. ກໍປະມານນີ້ ມີແຕ່ວ່າຢາກໃຫ້ນ້ອງເດີມ ອບອົກຂອບໃຈ ຂອບບຸນຂອບຄຸນແມ່ເພິ່ນ ພີ່ນ້ອງນະ. ຂອບບຸນຂອບຄຸນເດີ ແມ່ພິມຢູ່ຝັ່ງໄທ ທີ່ສົງສານເມດຕານ້ອງດື່ມໂດຍມາຕະຫຼອດ ແຕ່ຕົ້ນຈົນຈົບ. ຂໍໃຫ້ແມ່ພິມຢູ່ເຢັນເປັນສຸກ ສຸກກາຍສຸກໃຈ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານ ໃຫ້ເຮັງໃຫ້ປັງ ເຮັດວຽກການງານອັນໃດກໍຂໍໃຫ້ປະສົບຜົນສຳເລັດ ໃຫ້ອາຍຸໝັ້ນຂວັນຍືນ ນອນກໍໄດ້ເງິນໝື່ນ ຕື່ນກໍໄດ້ເງິນແສນ ໄປທີ່ໃດກໍຂໍໃຫ້ໄປຮອດຈອດເຖິງ ໃຫ້ມີຄົນຮັກຄົນຫອມ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີແມ່ ສາທຸ. ໂອເຄ ປະມານນີ້ພີ່ນ້ອງ ໄປພັກຜ່ອນບາດນີ້ ເຮັດວຽກພີ່ນ້ອງເນາະ. ໂອເຄ ລົງກ່ອນພີ່ນ້ອງເນາະ ອັບເດດໜ້ອຍໜຶ່ງ ກໍບໍ່ເຈັບກໍຊິກັບບ້ານກ່ອນພີ່ນ້ອງເນາະ. ຢາກກໍ່ໃຫ້ມັນແລ້ວເລີຍພີ່ນ້ອງ ແຕ່ວ່າຢ້ານມັນໜັກ ເພາະວ່າອ້າຍຊ່າງເພິ່ນກຳລັງເທໃໝ່ໆ ພີ່ນ້ອງເນາະ. ຢ້ານມັນຊິບໍ່ງາມ ແລະ ຢ້ານມັນຊິບໍ່ຕົງ ມັນຊິງະທາງນອກນະພີ່ນ້ອງເນາະ. ອ້າຍຊ່າງເພິ່ນກໍເລີຍເຊົາກ່ອນພີ່ນ້ອງ ມື້ອື່ນສືບຕໍ່ຕິດບານປະຕູນຳພີ່ນ້ອງເນາະ. ໂອເຄ ມີແຕ່ວ່າບ່າວເຈັບກໍຊິຂໍໂຕກັບບ້ານກ່ອນເນາະ. ຈັ່ງໃດກໍຂອບບຸນຂອບຄຸນແມ່ພິມທີ່ຊັບພອດນ້ອງເດີມໄດ້ມາຕະຫຼອດເນາະ. ຈັ່ງໃດກໍຂໍໃຫ້ແມ່ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍໃຫ້ອາຍຸໝັ້ນຂວັນຍືນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ລ່ຳໃຫ້ລວຍຍິ່ງໆຂຶ້ນໄປເດີແມ່ເດີນະ ສາທຸ. ໂອເຄ ບ່າວເຈັບກໍຊິຈົບຄລິບກ່ອນ. ຈັ່ງໃດກໍຂອບບຸນຂອບຄຸນຜູ້ໃຫຍ່ໃຈດີ ແລະ FC ທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈບ່າວເຈັບຕະຫຼອດມາ ແລ້ວກໍເບິ່ງຄລິບຂອງບ່າວເຈັບຕັ້ງແຕ່ຕົ້ນຈົນຈົບ ພີ່ນ້ອງເນາະ ແລະ ບໍ່ຂ້າມໂຄສະນາ. ຈັ່ງໃດກໍຂອບບຸນຂອບຄຸນ ຂໍໃຫ້ພໍ່ແມ່ພີ່ນ້ອງຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ໃຫ້ອາຍຸໝັ້ນຂວັນຍືນ ໃຫ້ລ່ຳໃຫ້ລວຍເດີທຸກຄົນເດີ ສາທຸ. ໂອເຄ ບ່າວເຈັບກໍຊິຈົບຄລິບກ່ອນ ພົບພໍ້ກັນຄລິບໜ້າເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ເອົາ ບາຍບາຍ ຂໍໂຕກັບບ້ານກ່ອນ ພີ່ນ້ອງເນາະ.